ສະບາຍດີ ມື້ນີ້ບ່າວແພ້ວຢູ່ທີ່ເສັ້ນທາງຢູ່ລະຫວ່າງບ້ານດົງໄມ້ ເຊື່ອມຕໍ່ກັບບ້ານຄຳເຖົ້າເນາະ ຊິພາມາອັບເດດສະຖານະການນ້ຳ. ຕອນນີ້ນ້ຳແມ່ນຍັງອັບເດດ ຍັງຂຶ້ນເລື້ອຍໆເດີນ້ຳເດີ. ສະພາບການສັນຈອນຖືວ່າແມ່ນໄປມາບໍ່ສະດວກເລີຍເນາະ ລົດຕິດເປັນແຖວເລີຍ. ລົດຈັກແມ່ນຕ້ອງໄດ້ລໍກ່ອນ ໃຫ້ລົດໄຖແກ່ຂ້າມ. ຖ້ວມເຂົ້ານ້ຳປະຊາຊົນຢ່າງຫຼວງຫຼາຍ ເຂົ້າກຳລັງສຸກເລີຍພີ່ນ້ອງເອີຍ. ຕ້ອງໄດ້ຍົກໃສ່ລົດໄຖໄປ. ອັນນີ້ກະຢູ່ລະຫວ່າງໜ້າຮ້ານເຈ້ເຂັມເນາະນີ້ ນ້ຳເຂົ້າຖ້ວມຕະຫຼັງເຮືອນຊານ ຖືວ່າໜັກໜ່ວງເລີຍເດີພີ່ນ້ອງເອີຍ. ບ່າວແພ້ວກໍຕິດລົດໄຖເພິ່ນມານຳ. ເຮັດຈັ່ງໃດກໍຝາກເປັນກຳລັງອົກກຳລັງໃຈເດີ ສູ້ໆ ປະຊາຊົນຜູ້ໄດ້ຮັບຜົນກະທົບ. ເພຈບ່າວແພ້ວຍັງໄລຟ໌ສົດເອງບໍ່ໄດ້ ຍັງບໍ່ຮອດກຳນົດ ກໍເລີຍເຮັດເປັນຄລິບອອກມາ ເຮັດໃຫ້ປະຊາຊົນເບິ່ງ. ຈຸດນີ້ຖືວ່າເລິກສົມຄວນເນາະ ຈຸດນີ້. ໂຕ ເບິ່ງເດີ ເປັນຕົ້ນເລີຍ ນ້ຳຖ້ວມເດືອນ 9 ເດືອນ 10 ເຂົ້ານາປະຊາຊົນ ເຂົ້າກຳລັງເຫຼືອງໆເລີຍ. ນີ້ຈະຢູ່ຈຸດລະຫວ່າງປ້ຳນ້ຳມັນບ້ານຄຳເຖົ້າເດີ ເມືອງຈຳພອນ ແຂວງສະຫວັນນະເຂດ. ເປັນເສັ້ນທາງລະຫວ່າງໄປສຸຍ ແມ່ນໃຜຈະໄປຫຼິ້ນໄປທ່ຽວ ແມ່ນຍັງໄປບໍ່ໄດ້ເລີຍ ລົດຈັກໄປບໍ່ໄດ້ເລີຍແຫຼະ. ນ້ຳຖ້ວມປ້ຳເລີຍ. ການສັນຈອນຖືວ່າໄປມາບໍ່ໄດ້ເລີຍ ລົດຈັກ. ຂອບໃຈເດີ ຂອບໃຈ. ບ່າວແພ້ວຊິພາຍ່າງຕໍ່ບາດນີ້ ໄປຮັບຊົມຈຸດທີສອງເດີບາດນີ້.